ກ່ອນອື່ນກໍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດໝູ່ສູ່ຄົນ. ມາເບິ່ງສະພາບເສັ້ນທາງເມືອງດາກຈຶງ ແຂວງເຊກອງນີ້ ໃນໄລຍະຝົນຕົກນີ້ ທີ່ພະນັກງານລົງໄປປະຈຳການຢູ່ເຂດຫ່າງໄກສອກຫຼີກ ຫຼື ເຂດດອຍຫັ້ນ ອາດຈະຊິພົບບັນຫາຫຼາຍໆບັນຫາ. ໜຶ່ງກໍເວົ້າເລື່ອງວ່າເສັ້ນທາງການໄປມາ ດິນເຈື່ອນນີ້ ທົບທາງນີ້ ເບິ່ງເອົາພໍ່ແມ່ພີ່ນ້ອງ ເບິ່ງເອົາພັກລັດ ແລະ ເປັນຈັ່ງໃດວ່າດິນ ຫຼືວ່າພະນັກງານຄວາມສູ້ຊົນການເຮັດວຽກງານປະກອບອາຊີບໃນຕົວເອງຫັ້ນ ມັນບໍ່ຄຸ້ມຄ່າ ເລີຍໄປເຈີບັນຫາແບບນີ້ອີກ ແຮງໜັກໜ່ວງອີກ. ຄືຂ້າພະເຈົ້າເອງເປັນແພດອາສາກໍຍອມແຫຼະ ເສັ້ນທາງແບບນີ້ ແຮງເງິນເດືອນເງິນດາວກໍບໍ່ມີ ສະພາບເສັ້ນທາງກໍພໍແລ້ວແຫຼະ ມັນທໍ້ຫຼາຍດຽວນີ້ນີ້ ຄວາມລຳບາກນີ້. ເອົາ ຝາກກົດໄລກົດແຊ ຝາກໃຫ້ພີ່ໃຫ້ນ້ອງມາເບິ່ງມາຊົມນຳກັນ. ຂໍຂອບໃຈ.